ເພງຈຳປາເມືອງລາວ ເປັນດັ່ງສາຍໄໝທີ່ຜູກຫ້ອຍດວງໃຈຄົນລາວ ໃຫ້ມີຄວາມຜູກພັນກັບດອກຈຳປາຍິ່ງຂຶ້ນ. ນັບແຕ່ເພງນີ້ໄດ້ອອກສູ່ສັງຄົມລາວປີ 1942 ເພງຈຳປາເມືອງລາວກາຍເປັນສູນລວມຈິດໃຈຂອງຄົນທີ່ຮັກບ້ານເກີດເມືອງນອນ, ຜູກພັນກັບຄົນທີ່ຕົນຮັກ ແລະ ອອນຊອນນຳສິ່ງແວດລ້ອມທຳມະຊາດທີ່ສົດໃສ ແລະ ຊາບຊຶ້ງໃນຄວາມງາມຂອງດອກໄມ້ທີ່ຢູ່ອ້ອມຂ້າງຢ່າງເລິກເຊິ່ງ, ຍ້ອນເນື້ອເພງນີ້ປ່ຽມໄປດ້ວຍຈິນຕະນາການທີ່ງົດງາມ, ປະສົມປະສານກັບຄວາມສູງສົ່ງ, ທຳນອງກໍຄືລາວ, ມ່ວນຫູອອນຊອນໃຈ, ແຕ່ຈັງຫວະໃໝ່ທີ່ເປັນສາກົນ, ດັ່ງນັ້ນຈຶ່ງເຂົ້າກັບທຸກຍຸກທຸກສະໄໝ ແລະ ອາລົມຈິດຂອງຄົນລາວທຸກຄົນ, ບໍ່ວ່າມີອຸດົມການສ່ວນໂຕແບບໃດ ຫຼື ຈະຕົກຢູ່ໃສ, ກໍຮ້ອງເພງນີ້ໄປດ້ວຍຄວາມເຕັມໃຈ ແລະ ຊາບຊຶ້ງ. ເພງຈຳປາເມືອງລາວ ຈັດຢູ່ໃນປະເພດເພງລາວສະໄໝ ທີ່ສ້າງໂສມໜ້າໃໝ່ໃຫ້ແກ່ປະຫວັດສາດດົນຕີລາວ ພາຍຫຼັງທີ່ຜ່ານມາ ເຄີຍມີແຕ່ການຂັບການລຳຕາມທ້ອງຖິ່ນຕ່າງໆ ແລະ ເສບເພງເດີມດ້ວຍເຄື່ອງພື້ນເມືອງເຊັ່ນ ແຄນ, ຄ້ອງ, ກອງ, ລະນາດ, ຊໍ, ກະຈັບປີ່, ຄຸຍ ແລະ ອື່ນໆ ກໍແມ່ນຫຼາຍເພງມ່ວນໆ ທີ່ຮ່ວມສະໄໝກັບເພງດອກຈຳປາເມືອງລາວ ແລະ ຍັງມີຊີວິດຊີວາຈົນເຖິງທຸກວັນນີ້ ເຊັ່ນ ເພງກຸຫຼາບປາກຊັນ, ດອກບົວທອງ, ສາຍລົມເຢັນ. ແຕ່ເພງຈຳປາເມືອງລາວ ຊ້ຳມີຄວາມໝາຍສຳລັບຄົນລາວຫຼາຍກວ່າການເວົ້າເຖິງຄວາມຮັກ ແລະ ຄວາມອອນຊອນຊື່ໆ. ຄວາມພິເສດຂອງເພງນີ້ແມ່ນການສ້າງຄວາມປະທັບໃຈຫຼາຍດ້ານເຊັ່ນ ຄວາມຄິດຫາ, ອາວອນອາໄລ, ຜູກພັນກັບບ້ານເກີດເມືອງນອນ, ອັນເປັນການປຸກສະຕິຊາດໂດຍທາງອ້ອມ. ເນື້ອຄວາມຊ່າງສອດຄ່ອງ ເໝາະກັບກາລະເວລາແທ້ໆ. ດ້ວຍວ່າປະເທດເຮົາໃນເວລານັ້ນ ພວມຕ້ອງການເອກະລາດ, ກະໂຕນະຄອນຫຼວງວຽງຈັນເອງ ກໍພວມຢູ່ໃນບັນຍາກາດກຽມໂຕກຽມໃຈເພື່ອຕໍ່ສູ້ ແລະ ຫາໂອກາດຍຶດອຳນາດ ປະກາດເອກະລາດຈາກພວກລ່າເມືອງຂຶ້ນຝຣັ່ງ ທີ່ຍັງປົກຄອງປະເທດລາວໃນເວລານັ້ນ. ຄ່ອນໆເນື້ອເພງຄືຈະບອກວ່າໃຫ້ກຽມຕົວເສຍສະຫຼະ, ເຖິງເວລາໄດ້ພັດພາກຈາກປະເທດ ກໍບໍ່ຄວນລືມພາລະກິດອັນສູງສົ່ງນີ້. ດັ່ງໃນວັກໜຶ່ງທີ່ວ່າ ເມື່ອເນລະເທດຈາກບ້ານເກີດເມືອງນອນ, ເຮົາຈະເອົາເຈົ້າເປັນເພື່ອນຮ່ວມເຫງົາເທົ່າສິ້ນຊີວາ. ສຳລັບຄົນລາວ ແຕ່ເໜືອຕະຫຼອດໃຕ້, ບໍ່ວ່າຍາມໃດ ແລະ ຈະຕົກຢູ່ແຫ່ງຫົນໃດ ກໍຍັງຈື່ຈຳດອກຈຳປາສີຂາວເຫຼືອງ ກິ່ນຫອມອ່ອນນວນ, ເພາະວ່າເຮົາເກີດມາກໍເຫັນຈົນເປັນທີ່ລຶ້ງເຄີຍຕາ ແລະ ກິ່ນກໍເຄີຍດົມດອມ ໄດ້ຖືກບັນທຶກໄວ້ໃນຄວາມຊົງຈຳ ອັນເປັນສ່ວນເລິກຂອງຈິດສຳນຶກ. ອີກຢ່າງຊາວລາວທຸກຄົນຕ່າງກໍລຶ້ງເຄີຍກັບສຽງເພງຈຳປາເມືອງລາວ, ເຊິ່ງໄດ້ຕື່ມເຕັມສີສັນ ແລະ ວິນຍານ ໃຫ້ມາລາດວງນີ້ກາຍເປັນພະລັງກ່ອມຈິດຜູກໃຈ, ສ້າງຈິດໃຈຮັກຊາດລາວຢ່າງດູດດື່ມ ແລະ ເລິກເຊິ່ງ. ເມື່ອໄດ້ຍິນສຽງເພງນີ້ແວ່ວມາ, ບໍ່ວ່າຈະຕົກຢູ່ແຫ່ງຫົນໃດ, ຢູ່ພາຍໃນປະເທດ ກໍຄືຢູ່ຕ່າງປະເທດ, ກໍຄິດຮອດຫາບ້ານເກີດເມືອງນອນ, ດິນດອນຕອນຫຍ້າ, ເຮືອນເຄີຍຢູ່, ອູ່ເຄີຍນອນຂຶ້ນມາທັນທີ. ເພງຈຳປາເມືອງລາວ ຕິດຢູ່ປາກຢູ່ໃຈຂອງຄົນລາວທັງຊາດ, ບໍ່ວ່າໃນສະໄໝສົງຄາມຕໍ່ສູ້ກູ້ຊາດ, ກໍຄືສະໄໝສົງຄາມຕ້ານຈັກກະພັດຜູ້ຮຸກຮານ, ເພງຈຳປາກໍຍັງມີພະລັງ ນຳໄປເປັນກຳລັງໃຈໃຫ້ບັນດານັກຮົບປະຕິວັດ. ບາດນີ້ສະໄໝສັນຕິພາບ, ບ້ານເມືອງໄດ້ເຕົ້າໂຮມເປັນເອກະພາບ, ເພງດວງຈຳປາກໍຍັງສືບຕໍ່ກ້ອງກັງວານ ທ່າມກາງຄວາມເບີກບານມ່ວນຊື່ນຂອງປວງຊົນລາວອີກຕໍ່ໄປ. ທຳນອງເພງຈຳປາເມືອງລາວ ເປັນທີ່ຮູ້ຢ່າງກວ້າງຂວາງ ສົມກັບໃນສາກົນ. ເທົ່າທີ່ຮູ້ ປາກົດວ່າຊາວຕ່າງປະເທດກໍມັກເພງນີ້, ອາດແມ່ນຍ້ອນເຫັນວ່າຄົນລາວມັກໄປໃສກໍຮ້ອງ ຫຼື ເວລາມີບຸນມີງານທາງໃດກໍບັນເລງເພງນີ້ບໍ? ຄິດວ່າທີ່ສຳຄັນອີກອັນໜຶ່ງກໍຈະແມ່ນວ່າ ຍ້ອນທຳນອງເພງຮ້ອງງ່າຍ ແຕ່ອອນຊອນ. ຕົວຢ່າງ ປະເທດໄທ ທີ່ພາສາໃກ້ຄຽງກັບປະເທດລາວ ກໍມີນັກຮ້ອງຊື່ດັງຫຼາຍຄົນມາຂໍອະນຸຍາດນຳໄປຮ້ອງ ແລະ ອັດໃສ່ກາແຊັດ. ບາງປະເທດກໍແປເນື້ອຄວາມເປັນພາສາຕົນເອງ ແລະ ຮ້ອງເຊັ່ນ ເປັນພາສາຝຣັ່ງ ແລະ ພາສາຫວຽດນາມ. ສາລະຄະດີອານາຈັກລາວລ້ານຊ້າງ, ຮູບເງົາເລື່ອງຕ່າງໆ ທັງລາວ ແລະ ຕ່າງປະເທດ ກໍມັກໃຊ້ສຽງດົນຕີເພງນີ້ເປັນສຽງພື້ນຫຼັງ. ຢູ່ທີ່ເດີ່ນກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ, ພິທີໄຂມະຫະກຳກິລາຊີເກມ ພາຍໃຕ້ບັນຍາກາດແຈ່ມໃສຟົດຟື້ນນັ້ນ, ເພງຈຳປາເມືອງລາວ ກໍໄດ້ຮັບກຽດບັນເລງຂຶ້ນຢ່າງສະຫງ່າຜ່າເຜີຍ ເປັນອັນດັບທຳອິດ ດ້ວຍວົງດົນຕີໃຫຍ່ ເຊິ່ງປະກອບດ້ວຍນັກຮ້ອງລະດັບເອກຂອງເມືອງລາວເປັນຮ້ອຍຄົນ ແລະ ບັນຊາຈັງຫວະ ໂດຍທ່ານ ດວງມີໄຊ ລີໄກຍາ. ທຸກຄົນທີ່ນັ່ງຢູ່ເດີ່ນໃນເວລານັ້ນ ໄດ້ຍິນສຽງ ຕ່າງກໍຊາບຊຶ້ງຫຼາຍ ແລະ ບາງຄົນກໍຍິ້ມທັງນ້ຳຕາ. ເນື້ອເພງພັນລະນາເຖິງຄວາມງາມ ແລະ ກິ່ນຫອມຫວນຂອງດວງດອກຈຳປາ ທີ່ຊ່ວຍບັນເທົາຄວາມເຫງົາ ແລະ ຄວາມໂສກ. ປະໂຫຍກສຸດທ້າຍທີ່ລົງວ່າ ໂອ້ດວງຈຳປາ ມາລາງາມຍິ່ງ ມິ່ງເມືອງລາວເອີຍ ອັນມີຄວາມໝາຍຜູກຮັດຫົວໃຈໃຫ້ຕິດພັນກັບບ້ານເກີດເມືອງນອນ, ແຕ່ສື່ສານອອກດ້ວຍຖ້ວຍຄຳງ່າຍໆສັ້ນໆ ແລະ ທຳນອງອອນຊອນຊອຍ ໂຣແມນຕິກ ສະກິດເຖິງສ່ວນລຶກເຖິງໃຈ, ກ່ອມກວຍອາລົມຂອງທຸກເພດທຸກໄວ ທີ່ບໍ່ມີວັນເຫືອດຫາຍ ຈົນມາຮອດທຸກວັນນີ້. ເທົ່າທີ່ຮູ້ຄົນລາວທີ່ໄປຕັ້ງຖິ່ນຖານຢູ່ຕ່າງປະເທດ ເມື່ອຄືນມາຢາມບ້ານ, ຫຼາຍຄອບຄົວເຄີຍນຳເອົາງ່າຈຳປາໄປປູກ, ຂໍໃຫ້ໄດ້ເຫັນດອກຈຳປາກໍຊື່ນໃຈແລ້ວ. ສົມກັບວັກທີ່ວ່າ ເມື່ອໄດ້ພັດພາກເນລະເທດຈາກບ້ານເກີດເມືອງນອນ, ເຮົາຈະເອົາເຈົ້າໄປເປັນເພື່ອນຮ່ວມເຫງົາເທົ່າສິ້ນຊີວາ. ໂອ້ດວງຈຳປາ ມາລາຂວັນຮັກ, ຄອງຮຽມນີ້ເອີຍ. ສະຫຼຸບແລ້ວ, ປະຊາຊົນລາວທັງຊາດເຫັນດີນຳຄຳມ້ວນທ້າຍຂອງເພງຈຳປາເມືອງລາວ ທີ່ວ່າ ເຈົ້າດວງຈຳປາ ມາລາງາມຍິ່ງ ມິ່ງເມືອງລາວເອີຍ. ຈຶ່ງສາມາດສະຫຼຸບໄດ້ວ່າ ເພງຈຳປາເມືອງລາວ ເປັນດັ່ງສາຍໄໝທີ່ຜູກຫ້ອຍດວງໃຈຄົນລາວ ໃຫ້ມີຄວາມຜູກພັນກັບດອກຈຳປາ ກັບບ້ານເກີດເມືອງນອນຍິ່ງໆຂຶ້ນ.